ບ່າວ. ໂດຍ. ປະເພດນີ້ບໍ່ໄດ້ກິນເລີຍເຂົ້າ. ໄມ່ກິນເລີຍ? ໂດຍ. ຍັງບໍ່ໄດ້ກິນຢູ່. ໂດຍ. ໂອ້ ໂດຍ ໂດຍ ມາ ມົວແຕ່ມາຂຸດອັນນີ້. ໂດຍ ຢູ່ທາງນີ້ ມີອາຫານກິນ. ໄດ້ກິນໜໍ່ໄມ້. ໂດຍ ມີແຕ່ໜໍ່ໄມ້ເຫັນບໍ່ກິນນະ? ໂດຍ. ເອົາ ພໍດີບ່າວແວະຕະຫຼາດຊື້ປີ້ງໄກ່ ເປັນຕັບເນາະ ຊື້ມາຝາກຢູ່ ພໍດີໄດ້ກິນແລງເລີຍເດີ. ໂດຍ. ໂດຍ. ດີໃຈແລ້ວເດ້. ຂອບໃຈເດີທ່ານລະບ່າວ. ແນວກິນແລງພຸ້ນລະ. ໂດຍ. ປີ້ງຕັບ ລະບ່າວລ້າງ. ເອົາເນາະ ບັດນີ້ຖືວ່າມາຮອບນີ້ເນາະພີ່ນ້ອງເອີຍ ເພິ່ນກໍໄດ້ບຸກເບີກຕໍ່ໄປອີກພີ່ນ້ອງເອີຍເນາະ ຕັດຕົ້ນໄມ້ຕົ້ນຕອກນີ້ອອກເພື່ອໃຫ້ມັນກວ້າງມັນຂວາງເນາະ. ໂດ ອັນນີ້ຄືຝັງຫຼັກດິນເລີຍພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນຊື້ມາໃຫ້ຝັງເລິກເຕີບເດ້ນີ້ເນາະ. ຝັງເລິກໆເລີຍກໍດີພີ່ນ້ອງເອີຍ ມັນຈັ່ງບໍ່ໄດ້ຮື້ບໍ່ໄດ້ຖອນກັນງ່າຍໆເນາະ. ໂອ້ ທີແລກນີ້ຄິດວ່າບ່ອນນີ້ບໍ່ແມ່ນເດ້ນີ້ເນາະ. ບັດນີ້ຢູ່ບ່ອນນີ້ບັດນີ້ເນາະ ໄປຕາມແນວນີ້ແຫຼະພີ່ນ້ອງເອີຍ. ໂດ ເອົາ ອັນນີ້ຖືວ່າລາວຂຸດອັນນີ້ ຂົນໄປໃສ່ທາງນັ້ນອີກນີ້ເນາະ ເພື່ອໃຫ້ມັນພຽງກັນພໍດີ. ອັນນີ້ຖ້າວ່າຝົນຕົກຝົນລິນມານີ້ກໍນ້ຳເຊາະໄປໄດ້ພີ່ນ້ອງເອີຍ ເພາະວ່າມັນຄ້ອຍເນາະ. ຖ້າວ່າໄດ້ປຸກເຮືອນປຸກຊານດີກັນນີ້ແຫຼະພີ່ນ້ອງເອີຍ ຕ້ອງຂຸດຄອງໄປອີກເນາະ. ອັນນີ້ກໍຖືວ່າຫາກະໄດ້ທີ່ໄດ້ທາງເນາະ. ປັບພາບມາທາງນີ້ພີ່ນ້ອງເອີຍເນາະ ຫາກະເດີນທາງມາຮອດມາເຖິງຕອນຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງ ເປັນເວລາ 6 ໂມງປາຍໆ ພີ່ນ້ອງເອີຍ. ຍາມນີ້ມັນຊິນັ້ນມືດແດ່ຈັກໜ້ອຍພີ່ນ້ອງເອີຍເນາະ. ຖ້າຍາມອັນນັ້ນນີ້ ຍາມນີ້ຍາມກ່ຽວເຂົ້າບໍ່ເນາະ ມັນຊິມືດໄວເນາະ. ອັນນີ້ນີ້ ຖ້າວ່າຢູ່ທາງຕ່າງປະເທດນີ້ ເພິ່ນຈັກໜ້ອຍເພິ່ນກໍປັບປ່ຽນເວລາເດ້ພີ່ນ້ອງເອີຍເນາະ. ຕອນນີ້ນີ້ເວລາຍັງຕົງກັບອັນວ່າທາງເຮົາຢູ່ ອີກຈັກໜ້ອຍນີ້ເພິ່ນຊິປັບປ່ຽນເວລາ ບໍ່ໄດ້ຕົງກັນເດ້ນີ້. ທາງເຮົາ 8 ໂມງ ທາງເພິ່ນຊິ 9 ໂມງເນາະ. ເອົາ ມື້ນີ້ກໍມາຮອດມາເຖິງກໍມຸ່ງໜ້າເຂົ້າມາຫາທັງນ້ອງມາຍນ້ອງທາຍເລີຍພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດພີ່ນ້ອງເອີຍ ເພິ່ນຝັງຮອດໃສຮອດໃສໄດ້ຈັກເສົາພີ່ນ້ອງເອີຍເນາະ. ມີຂ່າວດີຫຍັງແດ່ມາເພີ່ມເຕີມແລ້ວພີ່ນ້ອງເອີຍເນາະ. ແລ້ວກໍຕິດຕາມເບິ່ງນຳກັນເນາະ FC ກໍໂອ້ຍເນາະ ຢ່າລືມນ້ອງມາຍກັບນ້ອງທາຍເດີວ່າເນາະ. ເອົາ ກະບໍ່ໄດ້ລະ ບໍ່ໄດ້ລືມພີ່ນ້ອງເອີຍເນາະ. ເຮົາເມືອພຸ້ນກະໄປວຽກຢູ່ພຸ້ນ ມາພີ້ກໍມາວຽກພີ້ພີ່ນ້ອງເອີຍເນາະ. ກະຊິທຳເຕັມທີ່ຫັ້ນແຫຼະພີ່ນ້ອງເອີຍເນາະ. ວ່າທາງນ້ອງເພິ່ນຊິມີບຸນວາສະໜາສ່ຳໃດເນາະ ກໍຢາກໃຫ້ມີເຮືອນມີຊານພີ່ນ້ອງເນາະ ແຕ່ລະຜູ້ແຕ່ລະຄົນ. ກະໄປຊະ ຈັ່ງໃດກໍໄປຖາມຂ່າວຖາມຄາວກ່ອນພີ່ນ້ອງ. ເອົາເນາະ ສະບາຍດີ. ໂດຍ ສະບາຍດີ ສະບາຍດີ. ຝັງຮຽບຮ້ອຍເນາະ? ໂດຍ. ຝັງມື້ໃດນີ້ນະ? ມື້ວານ. ມື້ວານນີ້? ໂດຍ. ໂອ້ ຄືເບົາສຽງມາໃຫ້ຟັງກັບສີ່ຕົ້ນ. ສີ່ຕົ້ນບໍ່? ໂດຍ. ຟາກນັ້ນຄືນ້ອງມາຍ ນ້ອງທາຍ ແລະ ປູກສອງຕົ້ນ. ເຮົາກໍຕົ້ນນີ້ກັບຕົ້ນສຸດທ້າຍ. ໂດຍ ໂດຍ. ໂອ້ ບັດນີ້ລະຊິລຽງໆໃຫ້ມັນເປັນອັນນີ້ເລີຍບໍ່ບັດນີ້? ໂດຍ. ຝັງໃຫ້ມັນຖີ່ໆໂລດ. ໂດຍ. ເຮັດເປັນຮົ້ວໄປເລີຍກໍໄດ້ເນາະ. ເປັນຮົ້ວກໍໄດ້. ອັນມື້ໃດເຮົາກໍຖົມແລ້ວ ກໍເຮົາກໍຢາກຕັດໄມ້ຕອກ ໄມ້ຕອກກໍເຮົາກໍຢາກຝັງອັນນີ້ແຫຼະ ເປັນຮົ້ວນັ້ນແຫຼະ. ໂດຍ. ນັ້ນກໍເຮົາກໍຂຸດກ່ອນນີ້ ຍັງຢູ່ແດນເຮົາກໍ ເຮົາຈະຂຸດກ່ອນ ເຮົາກໍຖົມ ບໍ່ແມ່ນເຮົາ ຂຸດໃຫ້ເປັນແນວ ຢ້ານເຂົາຂີ້ໂລກຂີ້ລາງເນາະ ກໍເຮົາຢາກປັບໜ້າດິນໃຫ້ງາມ. ປັບໜ້າດິນໃຫ້ມັນງາມເນາະ. ໂດຍ. ອັນນີ້ຍັງຂຸດຜິດບໍ່ນີ້ນະ? ຜິດແຫຼະ ອ້າຍເຮົາຜູ້ຂຸດ. ໂອ້ ອ້າຍຜູ້ອັນມາຫັ້ນບໍ່? ໂດຍ. ໂອ້ ແຕ່ເຮົາບໍ່ຍັງມາ ແຕ່ເສຍຫຍ້າໃຫ້ຫັ້ນນະ. ໂດຍ ແຕ່ ໂດຍ. ເຮົາກໍມື້ນັ້ນກໍເຂົາແທກກໍຄືວ່າຕົງບ່ອນນີ້ເນາະ. ເຮົາໄປປັກຢູ່ນີ້ກໍບໍ່ໄດ້. ບໍ່ໄດ້ແລ້ວ. ຄັນເຮົາຂໍກໍ ໄດ້ຢູ່ ໄດ້ຢູ່ ແຕ່ວ່າເຮົາກໍບໍ່ທັນຂໍ ກໍເຮົາປູກກໍຜິດ. ເຂົາບໍ່ວ່າຫຍັງດອກ ແຕ່ວ່າ ໂດຍ ໂອ້ຍ ຊ່ຳນີ້ກໍໄດ້ແລ້ວນີ້ ໄດ້ແລ້ວ ໂອເຄ ໄດ້ ຊ່ຳນີ້ກໍໄດ້. ໂດຍ. ເນາະ ມາຊຸມື້ບໍ່? ມາຊຸມື້ແຫຼະ ສາມມື້ແລ້ວແຫຼະ ປັບໜ້າດິນບ່ອນນັ້ນຫັ້ນແຫຼະ. ແຕ່ຍັງເບົາສຽງບໍ່ມາ ເຮົາກໍປັບໄປເລີຍແຫຼະ. ບໍ່ໄດ້ຖ້າທີມງານມາແລ້ວ ເຂົາກໍປັບແຫຼະ. ແຕ່ຈິດໃຈເຮົາຍັງຢາກແບບມັນເປັນຄ່ອຍໆ ແບບນັ້ນກໍເຮົາກໍປັບໄປ. ໂດຍ ນີ້ແຫຼະ ເພາະວ່າມັນ ນ້ຳມັນໄຫຼມາແລ້ວ ມັນກໍເຊາະຢູ່ແລ້ວທາງນີ້ເນາະ. ໂດຍ. ເຮົາກໍປັບໄປປັບມາ ໂດຍ. ມື້ນີ້ກະ ມື້ກະວິດໄປພອດມາອອກ ກະເຮົາກະເກາະໝົດນ້ຳຕົວນີ້. ເອົາຕັດເບິດແລ້ວບໍ່ນີ້ນະ? ໂດຍ ເອົາສຽມ ເອົາສຽມບໍ່ດຶງອອກນີ້ນະ? ໂດຍ ສຽມກັບກ່ຽວເຂົ້າຫັ້ນເດ້. ໂອ້ ກ່ຽວເຂົ້າ. ເອົາສຽມເຊາະແລ້ວກໍກ່ຽວດຶງອອກ. ໂດຍ ໂດຍ. ອັນນີ້ກໍຢາກຕັດ ແຕ່ວ່າເສຍດາຍ. ກົກຫຍັງນີ້ນະ? ເກກົກກໍບໍ່ແມ່ນກົກກິນນັ້ນແຫຼະ ແຕ່ວ່າຍອດ ອໍ ຍອດອຶ ຍອດໝາກອຶ ນີ້ມັນເປັນໝາກ ມັນເປັນໝາກເດ້ນະ. ໂດຍ ເນາະ ກໍເສຍດາຍແຫຼະ ຂອງນ້ຳກໍຄືຂອງເຮົານັ້ນແຫຼະ. ເວລາມັນກໍຕາຍໄປກໍເຮົາກໍຕັດແຫຼະ. ໂດຍ ຊິບໍ່ດົນປານໃດດອກ. ແມ່ນໆ ບໍ່ຮອດ 2-3 ປີຈ້ະ. ໂອ້ຍ ບໍ່ຮອດປີ. ໂດຍ 2-3 ເດືອນມັນກໍຕາຍແລ້ວ. ກຳລັງ ອັນນີ້ຂອງເຮົາກໍຄືຂອງເພິ່ນ ຂອງເພິ່ນຄືຂອງເຮົານັ້ນແຫຼະ. ໂດຍ ເນາະ ອັນນີ້ກໍໄດ້ອົກໄດ້ໃຈແລ້ວວ່ານ້ອງຊິໄດ້ດິນນັ້ນ. ໂດຍ ໂດຍ ນອນບໍ່ຫຼັບ. ນອນບໍ່ຫຼັບ ໄດ້ດິນແລ້ວວ່າຢາກໄດ້ເຮືອນແລ້ວ ໂອ້ຍ ຊິມາຢູ່ໃສເດ້ ເງິນຄຳດິນກະຜູ້ໃຫຍ່ໃຈດີ ທັງທີມງານມາຊຸມມາຊ່ວຍ. ໂດຍ ຄືນ້ອງໄມ້ນ້ອງທາຍ ແຕ່ວ່າເຮົາເພິ່ງພາລູກຫັ້ນແຫຼະ ຄືຊິເວົ້າກໍຄືນ້ອງຫັ້ນແຫຼະ. ໂດຍ ໂດຍ ເພິ່ງພາລູກ ແຕ່ຢູ່ກະແບບຊີວິດຂອງ ຄືຂອງອ້າຍນີ້ ຊິບໍ່ຝັນ ບໍ່ນຶກບໍ່ໄດ້ດອກ. ໂດຍ ໂດຍ ບໍ່ໄດ້ເຮັດວຽກຫຍັງ. ຄ້າຂາຍກໍຍັງກໍບໍ່ໄດ້ ບໍ່ຮູ້ນຳເພິ່ນ. ແຕ່ວ່າມີແຕ່ສວນໄຮ່ສວນນາຫັ້ນແຫຼະ. ໂດຍ ຊິບໍ່ໄດ້ ແຕ່ປູກມັນກໍໄຄມາ ໄດ້ ເນາະ ຢູ່ດອກເງິນ ແຕ່ວ່າດິນດອນປູກຫຍ້າກໍບໍ່ມີ ປູກເຮືອນກໍບໍ່ມີ. ຊິບໍ່ນຶກບໍ່ຝັນຊັ້ນນະ. ເນາະ ນ້ອງເອີຍ. ໂດຍ ໂດຍ ເຮີ້ຍ ຍ່າງມາເລາະເບິ່ງທາງນີ້ດູ. ໂດຍ ເຈົ້າຂຸດອັນພີ້ລົງມາພີ້ຕິ. ເອີ ກະຂຸດໄປແຫຼະ ມື້ອື່ນກະຕອນແລງກະລະວັງມາແຕ່ເສຍຫຍ້າ. ໄປແຕ່ເຊົ້າກະເສຍຫຍ້າ ຕອນແລງກະກັບມາກະຖົມໄປເລື້ອຍໆແລ້ວແຫຼະນີ້. ໂດຍ ໂດຍ ຖົມມັນຈົນພຽງນັ້ນແຫຼະນີ້. ຈົນພຽງໃຫ້ເປັນເດີ່ນນັ້ນແຫຼະ. ຜັກນັ້ນກະຊິເອົາ ອັນນັ້ນກະຄ່ອຍຫັ້ນແຫຼະ ຜັກນັ້ນ. ໂອ້ ປູກຫົວຊິງຄົງຊິງໄຄໃຊ່ແລ້ວນີ້ເນາະ. ເອີ ສະບາຍດີນ້ອງຫຼ້າ. ເອີ ເນາະ ເປັນຈັ່ງໃດ ເປັນຈັ່ງໃດ? ຄິດຮອດເດ້ລະບ່າວ. ຮະ? ຄິດຮອດລະບ່າວເດ້. ຄິດຮອດຢູ່ບໍ່? ໂດຍ. ໂອ້ຍເນາະ ເອົາເນາະ ມາງວດນີ້ກໍບໍ່ໄດ້ເຫິງດອກ ງວດນີ້ກໍໄດ້ເນາະ ມາຈັກມື້ສອງມື້ ຈັກສອງຄືນ ພີ່ນ້ອງເອີຍ ເດີນທາງແລ້ວເນາະ. ມາຂຸດຄູ່ມື້ບໍ່ລະ? ໂດຍ. ມື້ວານນີ້ກໍຂຸດ. ມື້ວານນີ້ກໍຂຸດ. ໂດຍ ສອງມື້ ສາມມື້. ຝົນຕົກແຮງຢູ່ບໍ່ທາງນີ້ນະ? ແຮງ. ແຮງບໍ່? ໂດຍ. ມື້ວານນີ້. ອໍ ຈົນນ້ຳນີ້ຮອດບ່ອນເປົ້າໝາຍຫຼັກຕົວນີ້ ບໍ່? ອໍ ອໍ ໂດຍ ອັນນີ້ເອົາມາຖົມນີ້ນີ້ເນາະ ຍູ້ຊະລໍມາ. ໂດຍ. ກໍຖົມເອົາແຕ່ຟາກນັ້ນນະ ຟາກ ເຮັດໃຫ້ມັນງາມ. ໃຫ້ມັນງາມ. ໂດຍ. ຍັງບໍ່ໄດ້ສຳເລັດ. ຢາກໄດ້ງາມ. ໂອ້ ໄດ້ດິນຕົວເອງໃຫ້ມັນງາມ. ໂດຍ ເພາະວ່າເພິ່ນປັບມື້ນັ້ນກໍບໍ່ໄດ້ປັບແບບອັນນັ້ນປານໃດ ພີ່ນ້ອງເອີຍເນາະ. ຖ້າວ່າຊິເອົາລົງເລິກ ອັນນີ້ກໍຢ້ານມັນເປັນອ່າງນ້ຳ ພີ່ນ້ອງເອີຍ ກໍເລີຍໃຫ້ເພິ່ນມີແຕ່ສ່ວນໃສ່ບາງບ່ອນທີ່ມັນໂກນ. ໃຜຊື້ຫົວຍິງໄຂ່ມາໃຫ້ລະ? ຮະ? ໃຜຊື້ຫົວຍິງໄຂ່ມາໃຫ້? ບ່າວຊຽງ. ບ່າວຊຽງຫວາ? ໂດຍ. ອໍ ບ່າວຊຽງຊື້ມາໃຫ້. ຊື້ມາມື້ນີ້ບໍ່? ໂດຍ. ໂດຍ. ປູກຮອດໃສແລ້ວນີ້? ປູກຮອດພຸ້ນ ຢູ່ທາງນີ້ຍັງບໍ່ປູກ. ຮອດຫຼັກພຸ້ນ. ບໍ່? ໂດຍ. ຫຼັກນີ້ກໍຝັງວານນີ້ບໍ່? ໂດຍ. ໂດຍ. ບ່າວຊຽງ ບ່າວຊຽງຊື້ໃຫ້ຫຼັກ. ວັນນີ້ຍັງອັນຊິຝັງມານີ້ອີກວັນນີ້ເນາະ? ໂດຍ. ອ້ອມໆມານີ້ເລີຍນີ້ເນາະ. ໂດຍ. ມັນຈັ່ງສະບາຍ. ມັນກໍບ່າວຊຽງຊື້ຫຼັກນັ້ນ. ຫື? ມາຊື້ມາ. ໂດຍ. ສີ່ຫຼັກ. ໂດຍ. ເປັນສີ່ຫຼັກ ບ່າວຊຽງຊື້ໃຫ້. ໂດຍ ໂດຍ ສີ່ຕົ້ນເນາະ. ໂດຍ. ໂດຍ. ອັນນີ້ຍູ້ມາໃສ່ແຖວນີ້. ໂດຍ. ເນາະ ນີ້ແຫຼະ ບໍ່ໃຫ້ນ້ຳມັນເຊາະ ຝົນຕົກມັນກໍໄຫຼລົງອີກຄືເກົ່າຫັ້ນແຫຼະເນາະ ແຕ່ກໍຢ່າມັນ ຢ່າມັນ ເຮັດໃຫ້ມັນງາມ. ໂດຍ ເຮັດໃຫ້ມັນງາມເນາະ. ທາງນັ້ນປູກຜັກບໍ່ ທາງລຸ່ມພຸ້ນ ປູກຜັກບໍ່ບັດນີ້? ຜັກ ປູກແຕ່ຕົວນີ້. ຮະ? ປູກສາມຫຼັກພຸ້ນ. ອໍ ຢູ່ຕາງນີ້ຍັງບໍ່ປູກ. ໂດຍ ນີ້ຖ້າຢາກປູກຜັກປູກທາງນັ້ນ. ໂດຍ. ປູກໄປເລີຍທາງນັ້ນ. ນີ້ເຮົາປູກໝາກມ່ວງ. ຮະ? ປູກຫຍັງແລ້ວ? ປູກຫຍັງ? ປູກໝາກມ່ວງ. ໝາກມ່ວງ. ໂດຍ. ພໍ່ຈັນວ່າ ພໍ່ຈັນວ່າຊື້ໃຫ້. ແລ້ວຊື້ມາແລ້ວບໍ່? ຍັງ. ຊິປູກແຖວນັ້ນເນາະ. ໂດຍ. ແຖວໆຮິມໆນະ ພໍໄດ້ກິນແລ້ວກໍຮົ່ມເດີ. ໂດຍ. ອັນນັ້ນມາແລ້ວກໍ ໂອ້ ພີ່ນ້ອງເອີຍເນາະ ງາມມາແລ້ວ. ທາງດິນແບບນີ້ນະ ມັນປູກງາມຢູ່ແລ້ວ. ເຮັດໃຫ້ມັນງາມ. ເຮັດຢູ່ເຮືອນຄົວຢູ່ທາງນີ້ຄືກັນ. ໂດຍ. ລ້ຽງເປັດລ້ຽງໄກ່ກໍຢູ່ນີ້. ໂດຍ ແຕ່ບ່າວບໍ່ໄດ້ຢູ່ນີ້ ມີຂ່າວດີຫຍັງເພີ່ມເຕີມຢູ່ບໍ່? ບ່າວຊຽງ. ຫຶ? ບ່າວຊຽງມາແຈ້ງ. ມີຂ່າວດີຫຍັງແດ່ແລ້ວ? ເງິນ 3 ລ້ານ. ຮະ? 3 ລ້ານ. ມີ 3 ລ້ານ. ໂດຍ. ຢາກຊື້ເປັນ ຊື້ຫຍັງບັດນີ້? ຊື້ໄມ້. ເອີ ຊື້ໄມ້. ໂດຍ. ໂອ້ ຍັງທັນໄດ້ມີຫຍັງມາຕື່ມເນາະ. ໂດຍ. ມີແຕ່ 3 ລ້ານ ບ່າວຊຽງ. ໂດຍ ໂດຍ. ຂອບໃຈແລ້ວສຳລັບທາງຜູ້ໃຫຍ່ໃຈດີ ທາງບ່າວຊຽງ ທາງທີມງານທຸກຄົນ. ໂດຍ ໂດຍ. ເອົາເນາະ ໄປຫາໜໍ່ໄມ້ໜໍ່ມັນຢູ່ບໍ່ມື້ນີ້? ໄປຫາໜໍ່ໄມ້ ຖ້າພວກບ່າວກິນ. ຕົ້ມນະ? ໂດຍ. ຕົ້ມແລ້ວ. ຈືດແລ້ວບໍ່? ຈືດແລ້ວ ແຕ່ 11 ໂມງແລ້ວຕົ້ມ. ເອີ ກິນເບິດແລ້ວຈັກບໍ່? ບໍ່ ຍັງບໍ່ໄດ້ກິນ. ຮະ? ຍັງບໍ່ກິນ. ຍັງບໍ່ໄດ້ກິນບໍ່? ໃຫ້ລະບ່າວກິນ. ໂອ້ ເຮົາໝົດໄປແຕ່ 11 ໂມງ ຍັງບໍ່ກິນເຂົ້າທ່ຽງ. ຂ້ອຍໝົດໄປເຮັດນີ້. ບໍ່? ໂດຍ. ເຈົ້ານະໄປຫາໜໍ່ໄມ້ ທາງນ້ອງກັບພໍ່ມາເຮັດນີ້ບໍ່? ໂດຍ. ມື້ນີ້ວັນຫຍັງ ວັນທິດບໍ່ມື້ນີ້? ວັນທິດ. ເຮົາພາແຖວນີ້ເດ້. ໂອ້ ພາຢູ່ນຳຫ້ວຍ ຕິດກັບເຮືອນນ້ອງລານ້ອຍ. ຄືບໍ່ຢຸດຊະດອກວັນທິດເນາະ ແຕ່ເກົ່າວັນທິດຄືຢຸດ. ຢຸດນີ້ຢາກໃຫ້ພວກລະບ່າວຊິມາໄປຫາພວກລະບ່າວກິນ. ໃຫ້ລະບ່າວກິນ. ໂດຍ ໂດຍ ເນາະ. ຫຼືວ່າຈັກມື້ໃດເດ້ລະບ່າວຊິມື້ໄປ. ເອີ ຄິດຮອດລະບ່າວໄດ້ດົນແລ້ວເດ້ ໂດຍ ລະບ່າວ ໂດຍ ຊິມາ. ເອົາເນາະ ມາຫາແລ້ວມື້ນີ້ເນາະ ມີແຕ່ຊິປູກອັນນ່າຮອບໆນີ້ເນາະ ເນາະ. ໂດຍ. ທາງບ່າວຊຽງຊື້ມາໃຫ້ເພິ່ນປູກ ພີ່ນ້ອງ ຫົວສີໄຄເນາະ. ໂອ້ ງາມເດ້ນີ້ນະ ປູກນີ້ນະ. ໂດຍ. ຫົວສີໄຄນີ້ມັນປູກຕິດງ່າຍ ພີ່ນ້ອງ. ໂດຍ. ເຮົາຊື້ນີ້ 10 ພັນ. 10 ພັນບໍ່? ໂດຍ ໂດຍ 10 ພັນ ມັດລະ 10 ພັນ ບ່າວຊຽງຊື້ນີ້. ມັດ 10 ພັນເນາະ. ເຄີຍປູກສອງມັດແລ້ວ ເຄີຍປູກ. ບໍ່? ໂດຍ ຫາກະປູກຮອດຫັ້ນບໍ່? ໂດຍ ຮອດຢູ່ຫຼັກໂຕນັ້ນ. ເຄີຍປູກ. ອໍ ໂດຍ. ເອົາ ຝົນຕົກແຮງມັນກະ ນ້ຳມັນກະໄຫຼລົງມານີ້ ພີ່ນ້ອງເອີຍເນາະ. ທາງນັ້ນກະເຮັດໃຫ້ມັນກ້ຽງມັນກ້ອຍຫັ້ນແຫຼະເນາະ. ພໍດີເຊາະ ພໍດີຄຸ້ງແດນເລີຍຫັ້ນແຫຼະ ພໍດີ ທາງນີ້ກະຝັງແລ້ວ ທາງນີ້ກະຝັງແລ້ວ. ຄ່ອຍເຮັດຄ່ອຍສ້າງເອົາເນາະ. ໂດຍ. ເຮັດຫຍັງນາກໍຄ່ອຍເຮັດ. ໂດຍ. ເປັນຕົວເອງ ຄ່ອຍໄປຄ່ອຍເຮັດ. ເປັນຕົວເອງ ຢູ່ກໍສະບາຍ. ບໍ່ຕ້ອງຢ້ານໃຜເນາະ ບັດນີ້ເນາະ. ໂດຍ. ມື້ອື່ນແມ່ເຮົາໄປເສຍຫຍ້າ 11 ໂມງກໍເມືອໄປເຮັດນີ້ອີກ. ແລ້ວຢາກເຮັດນີ້ອີກ. ໂດຍ. ເຮັດໃຫ້ມັນແລ້ວ. ໂຕນີ້ກໍຢາກໄດ້ ໄຮ່ກໍຢາກໄດ້. ເຮົາຢາກປັບໃຫ້ມັນງາມ ພີ່ນ້ອງເນາະ ຢາກເຮັດ ໂດຍ ໃຫ້ມັນກ້ຽງມັນກ້ອຍເນາະ. ແລ້ວຂຸດເອົາເນາະ ເຮັດເປັນອັນນ່າ ຄືໜອງສະນີ້ນະ ແຄມມັນນະ ແລະ ຫຼັກມັນກໍມີແຕ່ຝັງນີ້ແຫຼະເນາະ ເຮັດເປັນຮົ້ວເລີຍ. ໂດຍ. ກໍເພາະວ່າມັນກໍບໍ່ຍາກດອກ ເພາະວ່າເຮົາມີແນວອັນນ່າ ຖານຫຼັກໃຫຍ່ມາແລ້ວບັດນີ້ນະເນາະ. ມີຂອງປູກແລ້ວ. ຈື່. ໂດຍ. ປູກຜັກປູກຫຍ້າສະບາຍເລີຍບັດນີ້. ໂດຍ. ພໍເຖິງຢາກກິນກໍໄດ້ແຫຼະ. ໂດຍ. ປູກຫຼາຍຢູ່ເຮືອນກໍກິນໄດ້. ປູກໃຫ້ມັນງາມໝົດ. ໂດຍ ເນາະ. ມື້ນີ້ມາຮອດຄ່ຳໆ ພີ່ນ້ອງເອີຍເນາະ 6 ໂມງປາຍ ເກືອບ 7 ໂມງແລ້ວນີ້ ນານຄ່ຳແລ້ວຍາມນີ້ນະເນາະ. ໂດຍ. ນານມືດ ບັດມືດໆ ບັດດຽວເນາະ. ໂດຍ. ໂດຍ. ຝົນຕົກແຮງບໍ່ຊະມື້ນີ້ນະ? ໂດຍ. ຕົກຢູ່ບໍ່ ມື້ນີ້? ມື້ນີ້ບໍ່ໄດ້ຕົກ. ມື້ນີ້ ບໍ່ໄດ້ຕົກບໍ່? ມື້ວານນີ້ຝົນຕົກແຮງ. ມື້ວານນີ້ຕົກເນາະ. ໂດຍ. ນີ້ແຫຼະ ຍັງຊິຂຸດອັນບ່ອນໃດອີກລະ? ຍັງຂຸດຢູ່ທາງນີ້. ຮະ? ຢູ່ທາງພຸ້ນ. ຢາກເມືອກິນເຂົ້າ. ຢາກກິນເຂົ້າແລ້ວບໍ່? ໂດຍ ຫິວເຂົ້າ. ຫິວເຂົ້າແລ້ວ? ໂດຍ. ຫິວເຂົ້າ ຍັງບໍ່ກິນເຂົ້າທ່ຽງ. ຍັງບໍ່ກິນ. ຄືບໍ່ກິນຕອນທ່ຽງນະ? ໂດຍ. ບໍ່ຢາກບໍ່ຕອນທ່ຽງນະ? ເຮົາເມືອແຕ່ໄປຫາໜໍ່ໄມ້ ໄປຢູ່ນີ້ໂລດ. ແລ້ວມານີ້ເລີຍ? ໂດຍ ເມືອແຕ່ພະເຢຊູ. ໂອ້ ໄປຢູ່ ເຮົາຮ່ວມພະເຢຊູກ່ອນ ໄປຫາໜໍ່ໄມ້ໃຫ້ພວກລາວບ່າວ. ໂດຍ. ໄປເຮັດນີ້ບໍ່ໄດ້ກິນເລີຍເຂົ້າ. ໄມ່ກິນເລີຍ? ໂດຍ. ຍັງບໍ່ໄດ້ກິນຢູ່. ໂດຍ. ໂອ້ ຢາກເມືອກິນເຂົ້າ. ໂດຍ ໂດຍ ມົວແຕ່ມາຂຸດອັນນີ້. ໂດຍ ຢູ່ທາງນີ້ ມີອາຫານກິນ. ໄດ້ກິນໜໍ່ໄມ້. ໂດຍ ມີແຕ່ໜໍ່ໄມ້ເຫັນບໍ່ກິນນະ? ໂດຍ. ເອົາ ພໍດີບ່າວແວະຕະຫຼາດຊື້ປີ້ງໄກ່ ເປັນຕັບເນາະ ຊື້ມາຝາກຢູ່ ພໍດີໄດ້ກິນແລງເລີຍເດີ. ໂດຍ ໂດຍ. ກໍດີໃຈແລ້ວ ໄດ້ກິນອາຫານ ດີໃຈ. ໂດຍ ໂດຍ. ດີໃຈແລ້ວຊິມີອາຫານ ຍັງບໍ່ໄດ້ກິນເຂົ້າ. ເອີ ຍັງບໍ່ໄດ້ກິນເຂົ້າເລີຍ. ໂດຍ. ກິນຈັກເທື່ອແລ້ວມື້ນີ້ນະ? ກິນໜຶ່ງເທື່ອ. ກິນແຕ່ເຂົ້າ ກິນແຕ່ເຊົ້າ. ກິນແຕ່ເຊົ້າພຸ້ນ. ໂດຍ ໂດຍ ແລ້ວນີ້ກິນແຕ່ເຊົ້າ ແລ້ວໄປເຮັດນີ້ອີກ. ແລ້ວເຈົ້າກໍມານີ້ເລີຍ. ໂດຍ ໂດຍ. ບໍ່ມີອາຫານກິນນະ ບໍ່ກິນບໍ່? ໂດຍ ບໍ່ມີອາຫານກິນ. ແຕ່ຕອນກິນອັນເຮົາບໍ່ມີເຂົ້າກິນກໍອົດເດ້ສາມີ. ບໍ່ມີອາຫານກິນ ກິນຕະຫຼອດໜໍ່ໄມ້ ແຕ່ມັນເຈັບກະເພາະ. ກິນໜໍ່ໄມ້ຕະຫຼອດເຈັບກະເພາະ. ໂດຍ ເລີຍບໍ່ຢາກ. ໂດຍ ກິນຄູ່ ແຕ່ມື້ວານນີ້ເຮົາເຈັບກະເພາະເດ້. ບໍ່? ແຕ່ມື້ວານກິນໜໍ່ໄມ້ ກິນຕະຫຼອດໜໍ່ໄມ້. ໂດຍ. ໃຫ້ທາຍພວກລາວມາເຈ ຕອນໃດເດ້ ພວກລາວຊິມາແກງກິນໜໍ່ໄມ້. ໂດຍ ລາວບ່າວກໍເປັນໄຂ້ມື້ວານນີ້. ໂດຍ. ຍັງອາການຍັງໄຂ້ໆແດ່ໜ້ອຍໜຶ່ງມື້ນີ້ເນາະ ເຈັບຄໍເປັນໄອຢູ່ ຄໍບໍ່ໄດ້ເຈັບດອກ ເປັນໄອເລັກນ້ອຍພີ່ນ້ອງເອີຍເນາະ. ເປັນໄຂ້ວານນີ້ກໍໄດ້ ໄຂ້ໂຕອອກຮ້ອນເນາະ ວ່າຊິບໍ່ໄດ້ມາພຸ້ນແຫຼະນີ້. ເອົາ ນີ້ແຫຼະເນາະ ມີແຕ່ມື້ອື່ນກໍຊິໄປຫາຄືເກົ່າເນາະ. ໂດຍ. ຈາກນັ້ນກໍພໍ່ກັບແມ່ຊິໄປເສຍຫຍ້າບໍ່? ໂດຍ ໄປເສຍຫຍ້າ ແຕ່ເຊົ້າ. 11 ໂມງກໍເມືອ ກໍເຮັດນີ້ກິນເຂົ້າ. ແຕ່ຢາກເຮັດນີ້ຫາ ຢາກໄປເສຍຫຍ້າ. ຢາກເສຍຫຍ້າແລ້ວຢາກເຮັດນີ້ອີກ. ໂດຍ ໂດຍ. ເຮັດໃຫ້ມັນແລ້ວນີ້ແຫຼະ ຕ້ອງໄປເສຍຫຍ້າ. ເສຍຫຍ້າກໍຢາກເສຍ ຝັງຫຼັກຫົວນີ້ເນາະ ຢາກເຮັດໃຫ້ມັນແລ້ວໝົດ. ເສຍຫຍ້າໃຫ້ເຂົ້າກຳລັງຊິງາມ. ເຂົ້າກຳລັງຊິງາມ ງາມຊ່ຳນີ້ບໍ່? ຊ່ຳບໍ່ນີ້? ໂດຍ ຊ່ຳນີ້ແຫຼະ. ຂຽວຊ່ຳນີ້ບໍ່? ໂດຍ ໂດຍ. ໂອ້ ງາມແບບນີ້ແລ້ວ. ຖ້າວ່າເຮົາບໍ່ເສຍ ເຂົ້າມັນກໍຊິບໍ່ງາມ. ໂດຍ ເນາະ ໄປໄຮ່ເສັ້ນທາງກໍຍາກ ຝົນຕົກມັນແຮງ. ເນາະ ລົດມັນຂຶ້ນບໍ່ໄດ້. ໂດຍ ອັນນີ້ນ້ຳມັນໄຫຼລົງໄປນີ້ເນາະ ນ້ຳມັນເຊາະລົງໄປເນາະ ນ້ຳມັນລົງໄປທາງນັ້ນ. ນ້ຳມັນລົງມານີ້ເນາະ. ໂດຍ ວຳ ວຳແລ້ວຕອນຝົນຕົກ ທາງນັ້ນກໍໄຫຼໝົດ. ມັນໄຫຼທາງນີ້ອີກ ແລ້ວໄປທາງນີ້ອີກ. ເພາະວ່າດິນໂຕນີ້ມັນສູງກວ່າເດ້. ໂດຍ ໂດຍ. ດິນມັນສູງກວ່າ ມັນຊິເປັນແນວນີ້ຢູ່ແລ້ວ. ນ້ຳມັນສູງ. ມີແຕ່ຖ້າເຮົາໄດ້ເຮືອນໄດ້ຊານ ເຮົາກໍຕ້ອງພີ້ແຫຼະ ເຮັດຄອງໄວ້ຊີ້ແຫຼະ ໃຫ້ມັນໄຫຼອອກພຸ້ນ. ໂດຍ ໃຫ້ນ້ຳໄຫຼທາງນີ້ແຫຼະ. ໃຫ້ນ້ຳມັນໄຫຼລົງມານີ້ ແລ້ວເຮົາກໍເຮັດ ເຮັດແບບນີ້ ຄອງເປັນ ອັນວ່າກ້ອນດິນບລັອກກໍ່ຂຶ້ນຈັກກ້ອນໜຶ່ງ ຫຼືວ່າສອງກ້ອນຫັ້ນນະ ແລ້ວເຮົາກໍເທເປັນອັນນັ້ນ ໃຫ້ມັນໄຫຼລົງພຸ້ນເລີຍ. ໃຫ້ນ້ຳໄຫຼ. ໃຫ້ມັນໄຫຼລົງພຸ້ນ ມັນຈັ່ງບໍ່ໄຫຼເຂົ້າຊີ້ ຄັນໄຫຼເຂົ້າຊີ້ ມັນຊິເຈີນລົງເລື້ອຍໆ ມັນຊິເຊາະລົງເລື້ອຍໆ ແລ້ວໄຫຼລົງທາງນີ້. ໂດຍ ໂດຍ. ມັນຊິເຈີນເນາະ. ຂ້ອຍໄດ້ດິນນີ້ດີໃຈແຮງ. ດີໃຈແຮງ ຂອບໃຈທາງທີມງານ ທາງຜູ້ໃຫຍ່ໃຈດີທີ່ມາຊ່ອຍໃຫ້ນ້ອງສອງຄົນ. ຜູ້ໃຫຍ່ໃຈດີມາຊ່ອຍນ້ອງ. ໂດຍ ໂດຍ. ສອງຄົນພີ່ນ້ອງ. ຍັງເຫຼືອແຕ່ເຮືອນບັດນີ້ເນາະ ຍັງບໍ່ທັນໄດ້ຫຍັງເລີຍເນາະ. ໂດຍ. ເຮືອນຊານກໍຍັງບໍ່ໄດ້ໄມ້ອີ່ຫຍັງຈັກຢ່າງເລີຍພີ່ນ້ອງ ງົບປະມານເຮົາຍັງບໍ່ມີ. ໄດ້ດິນແລ້ວກໍດີໃຈແລ້ວ ຜູ້ໃຫຍ່ມາຊ່ອຍ. ໂດຍ ໂດຍ ຄຳວ່າ ຂອບບຸກຂອບໃຈ ມີໄມ້ມີຕອກນີ້ກໍມາປຸກກະຕຸບຢູ່ນີ້ເນາະ. ໂດຍ. ປຸກກະຕອບຢູ່ນີ້ກໍສະບາຍໃຈບັດນີ້. ລ້ຽງເປັດລ້ຽງໄກ່ກໍດີໃຈ. ລ້ຽງເປັດລ້ຽງໄກ່ກໍສະບາຍເດ້ນີ້. ເບິ່ງເປັດນ້ອງນ້ຳ. ໂອ້ ໄກ່ນ້ອງນ້ຳ. ໂດຍ ໂດຍ. ເອົາ ທັນໄດ້ກິນເຂົ້າເນາະ. ໂດຍ. ໂອ້ຍ ໄປຊັ້ນເນາະ ມີແຕ່ພຸ້ນແຫຼະ ຢູ່ໃນລົດພຸ້ນແຫຼະ ປີ້ງໄກ່ກັບອັນຕັບເນາະ ປີ້ງຕັບເນາະ ໄປເນາະ ໄປລົດພຸ້ນແຫຼະເນາະ. ບ່າວໄປຊື້ປີ້ງຕັບມາຕ້ອນເພິ່ນເນາະ. ອັນນີ້ຝັງມື້ວານແລ້ວລະເນາະ. ໂດຍ. ເອົາ ຕອນຂຸດອັນນີ້ເຈົ້າບໍ່ໄດ້ຢູ່ບໍ່? ໂອ້ ຕອນນັ້ນເຮົາບໍ່ໄດ້ຢູ່ເດ້ ນັ້ນປ້າເຮົາເດ້. ໂອ້ ປ້າເພິ່ນມາ ເພິ່ນບໍ່ຮູ້ເນາະ. ໂດຍ ນີ້ເຮົາລືມແລ້ວ ນີ້ໂຕພໍ່ເຮົາຂຸດນີ້. ຕອນນັ້ນນ້ອງນ້ຳ. ໂດຍ ໂດຍ ເພາະວ່າ ນ້ອງນ້ຳມາຊ່ອຍ ແລ້ວພໍ່ຕູ້ເຈັດປີມາຊ່ອຍ. ຕູ້ເຈັດປີກໍມາຊ່ອຍ. ໂດຍ ທາງປ້າເຮົາ. ອໍ ເພິ່ນກໍພໍ່ເຮົາຂຸດ. ໂດຍ ໂດຍ ໂຕນີ້ນີ້ເຊາະອອກອີກກໍໄດ້ບໍ່ແລ້ວເນາະ. ໂດຍ ໂຕນັ້ນນະ ຂອບໃຈທຸກຄົນແລ້ວທີ່ມາຊ່ອຍ. ອອກໝົດແລ້ວທາງນີ້. ໂດຍ. ເລີຍເອົາມາ ນີ້ທາງນີ້ກໍໝົດ ເຮັດໝົດ. ໝົດແລ້ວ. ໂອ້ ເຮັດທາງນີ້. ໂດຍ ອັນນີ້ ມື້ອື່ນອີກເຮັດຢູ່ທາງນີ້. ນີ້ບໍ່? ໂດຍ. ມື້ອື່ນເຮົາບໍ່ໄດ້ໄປເສຍຫຍ້າ ເຮັດນີ້. ໂດຍ. ລົດມັນກື ລົດມັນ ເສຍຫຍ້າ. ໂດຍ. ເຮົາບໍ່ມີລົດ. ບໍ່ມີລົດ ມັນຕິ່ມແລ້ວ. ຍ່າງໄປບໍ່ມື້ອື່ນນະ? ລາວຊິຍ່າງໄປບໍ່? ຂີ່ລົດອີຫ່າງ. ຂີ່ລົດອີຫ່າງ. ອໍ ເສັ້ນທາງມັນຍາກ ໄປບໍ່ໄດ້. ໄປບໍ່ໄດ້. ໂດຍ ສີ່ຄົນ. ທາງມັນຍາກ. ມັນມື່ນບໍ່? ໂດຍ ຂຶ້ນພູເດ້ ມັນຍາກ ພູ. ໂອ້ ເສັ້ນທາງບໍ່ໄດ້ໃຫຍ່ສ່ຳນີ້. ໂດຍ ໂດຍ ທາງນ້ອຍສ່ຳໃດ? ສ່ຳນະ? ສ່ຳນີ້ເດ້. ໝຸ່ນອ້າໆໄປເດ້ເນາະ. ໂດຍ ຕອນນັ້ນເຮົາລົ້ມ. ລົ້ມບໍ່? ໂດຍ. ຕະຫຼອດລົງໄປ. ບໍ່ ມັນຂາດ ເບກມັນຂາດ. ໂດຍ ເບກມັນຂາດ ທາງກໍຍາກ ໄປບໍ່ໄດ້. ເສັ້ນທາງບໍ່ແມ່ນແບບນີ້ ມັນຍາກເດ້ ເສັ້ນທາງຂຶ້ນພູ. ອັນນັ້ນເນາະ ໄປໆ ຊັ້ນຍ່າງພຸ້ນແຫຼະພີ່ນ້ອງເອີຍ ໄປຫາແນວຢູ່ແນວກິນໃຫ້ເພິ່ນ ຕ້ອນເພິ່ນກ່ອນ ເດັກໆນ້ອຍໆ ພີ່ນ້ອງເອີຍ. ຫ້ອງນ້ຳລ້າງໃຫ້ທາງ ລ້າງໃຫ້ມັນໝົດ. ລ້າງຊ່ອຍ. ໃສ່ລະ ບ່າວຊຽງ ບ່າວຈັນ ພີ່ນ້ອງເອີຍເນາະ. ໂດຍ. ໂອ້ ໃໝ່ແທ້ນີ້ເນາະ. ໂດຍ ງາມແຫຼະ. ງາມເນາະ ລົດເຮົາເນາະ. ໂດຍ. ອໍ ຢ້ຽມອ່ອງເລີຍພີ່ນ້ອງເອີຍ. ບັນໄດແຕກ. ຮະ? ບັນໄດຕົວນັ້ນແຕກ. ຫັ້ນເດ້ ຫັ້ນເດ້ ຍັງບໍ່ແລ້ວຢູ່ຫາ ເຫັນບໍ່? ໂດຍ. ປຶ້ງໆຢູ່ ມັນຍັງບໍ່ທັນມີແນວໃສ່ຢູ່ ຍັງບໍ່ມີແນວໃສ່ຕາມັນນະ. ນີ້ລົດໃຜນີ້ບໍ່? ລົດບ່າວຊຽງ ນີ້ລົດບ່າວນີ້ ຍັງຕາໂກນຢູ່ນີ້ພີ່ນ້ອງເອີຍເນາະ. ໂດຍ. ອາໄຫຼ່ມັນຍັງມາບໍ່ເບິດ. ມາ ມາພີ້ຊັ້ນເນາະ. ມາພີ້ລະ ເອົາອັນນັ້ນແນວກິນມື້ກິນແລງ. ຍົວຊົ່ວເອົາ ໄດ້ລະ ໂອ້ ລົດລະບ່າວຍັງບໍ່ໄດ້ລ້າງ. ຍັງຫັ້ນແຫຼະເນາະ. ເອົ້າ ນີ້ ຂອບໃຈເດີ ຂອບໃຈເດີ ທ່ານລະບ່າວ. ແນວກິນແລງພຸ້ນລະ ປີ້ງຕັບ. ລະບ່າວລ້າງນີ້ກໍງາມ. ຮະ? ລະບ່າວລ້າງງາມອີ່ຫຼີລົດ. ເຮັດໄດ້ຕູ້ ອ້າວເນາະ ນອນຜູ້ດຽວບໍ່? ນອນຜູ້ດຽວລາວອັນນີ້ກໍເນາະ. ໄປສະຫຼະເນາະ ມີແຕ່ມື້ອື່ນພໍ້ກັນໃໝ່ເຮົາ. ໂດຍ. ເນາະ ຈັ່ງວ່າກັນພີ່ນ້ອງເນາະ. ມື້ນີ້ກໍມາຮອດຕອນຄ່ຳໆ ໄປ ມີແຕ່ເມືອກິນເຂົ້າກິນນ້ຳເດີ. ໂດຍ. ໜຶ້ງແລ້ວບໍ່ເຂົ້າຊະ? ໄລຍະໜຶ່ງແລ້ວ. ອໍ ໄລຍະໜຶ່ງແລ້ວ. ໂດຍ ເຮົາບໍ່ໄດ້ຢູ່ເຮືອນ ເຮັດຢູ່ນີ້. ໄລຍະລາວເອົາຫຼານເອົານ້ອງເຈົ້າບໍ່? ນ້ອງໝົດໄປຢູ່ນີ້. ຢູ່ພີ້ເບິດ. ໂດຍ. ລະລ້ຽງເປັດລ້ຽງໄກ່. ໄລຍະຫັ້ນບໍ່? ໂດຍ ໂດຍ. ມີເຮືອນ ຕັກນ້ຳ ຕັກນ້ຳ ລ້າງຖ້ວຍ ລ້າງຖ້ວຍ. ໂດຍ. ລາວເຊົາແລ້ວຕິ ເປັນໄຂ້ເປັນໜາວ? ໂດຍ. ເຊົາແລ້ວເນາະ. ໄປ ຊຳອື່ນພໍ້ກັນໃໝ່ເດີຫຼ້າເດີ. ຍຸງກັດແລ້ວ ໄປ ໄປເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງເພິ່ນແດ່. ສະບາຍດີທາງ FC. ໂດຍ. ໃຫ້ໂຊກດີ ເດີ ໂອເຄ ໂດຍ ໂດຍ. ໃຫ້ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ໝື່ນ ຕື່ນໄດ້ແສນ. ຂອບໃຈທາງທີມງານ ມີແຕ່ໂຊກດີນີ້ເດີ ທາງຜູ້ໃຫຍ່ໃຈດີ ຂອບຄຸນອີ່ຫຼີນີ້ເດີ. ໂດຍ ສາທຸເນາະ. ມາ ເອົາໄມ້ບ່າວມາບັດນີ້ເນາະ. ໂດຍ ໄປ ເມືອຫາກິນເຂົ້າກິນນ້ຳເນາະ. ໄປເດີ ໂດຍ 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 ໄປເນາະ. ທັນໄດ້ກິນເຂົ້າພຸ້ນວ່າ ຫິວເຂົ້າ ມີແນວກິນ ກິນແຕ່ໜໍ່ໄມ້ ເປັນກະເພາະບໍ່ໄດ້ລະວະ. ໄປໆ ຊະພີ່ນ້ອງເນາະ ສຳລັບມື້ນີ້ກະລ່ຳລາແລ້ວເດີ ຊະພີ່ນ້ອງ ພົບເຈີກັນໃໝ່ເນາະ. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ມືດຝົນມາແລ້ວເດີນີ້ ໄປ ໄປແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ຄົນ ບາຍບາຍ.